ນ້ຳຄືແຫ້ງແທ້ນີ້. ໃສ່ລົດເຈົ້າ. ນ້ຳໃສແລະເຢັນຢູ່ນີ້ເນາະ. ຫຼິ້ນລູກພຸ້ນນະ. ທ່າເດີພີ່ນ້ອງ ນ້ຳໃສໄຫຼເຢັນ ນ້ຳງື່ມ ທຳມະຊາດ ທຳມະຊາດ. ໂອ້ ນ້ຳແຫ້ງຫຼາຍ. ດົນຕີດາວເໜືອເຕັມວົງ ຍັງຄຶກຄື້ນຄືເກົ່າ. ເອົາ ທີ່ມີໂອກາດໄດ້ມາມື້ນີ້ ພັກຊົດເຊີຍປີໃໝ່ ເນື່ອງຈາກປີໃໝ່ລາວ 3 ມື້ ບ່າວກີ້ບໍ່ໄດ້ຢຸດ. ມື້ນີ້ພັກຊົດເຊີຍ. ໂອ້ ກິນຢູ່ນ້ຳເລີຍພີ່ນ້ອງ ທ່າມກາງນ້ຳໄຫຼ. ຄັນເບິ່ງເຄື່ອງບໍ່ດີແມ່ນໄຫຼໄປແລ້ວດຽວນີ້. ເປັນເກີບບໍ່ ເປັນວັດຖຸສິ່ງຂອງເນາະ ຂອງໃຊ້ສ່ວນຕົວແຫຼະ. ເບື້ອງນັ້ນຈະເປັນນ້ຳແຫ້ງຫຼາຍ. ເປັນຕາອາບແທ້ ນ້ຳແບບນີ້ນະ ໃສສະອາດ. ເບື້ອງນີ້ມັນເປັນອັນນັ້ນ ເປັນແກ້ງຫີນ ຫີນໜ່ວຍບັກໃຫຍ່. ໂອ້ ຄັນເກີບໄຫຼລົງໄປວັງນີ້ແລ້ວ ບອກວ່າຖິ້ມເລີຍແຫຼະເກີບ. ໂອເຄ ພາເລາະເບິ່ງບັນຍາກາດເນາະ ຫາດທາ ມື້ສຸດທ້າຍ. ຄົນກໍບໍ່ຫຼາຍເດ້ພີ່ນ້ອງ ພໍດີຫຼິ້ນ. ຽງຄົນເມົາ. ເລີ່ມໄດ້ທີ່ແລ້ວ. ຈອບໃຫ້ບໍ່ປານໃດ ຈອບຕໍ່ໄປປານເຈົ້າພາບ. ຈອກໜຶ່ງຫູສັ່ນຈົກໂລ້ງ ຈອກສອງຫູສັ່ນທີລີ ຈອກສີ່ ຈອກຫ້າ ປາກກ້າວ່າແຂງ ຮອດຈອກເຈັດ ຈອກແປດ ຈອກເກົ້າ ມີແຕ່ຜູ້ເວົ້າ ບໍ່ມີຜູ້ຟັງເນາະ. ບັນຍາກາດເຮົາກຳລັງໄດ້ທີ່. ຊ່ວງນີ້ກໍໃຫ້ທາງພີ່ນ້ອງເຮົາໄດ້ເຍາະໄດ້ຍ້ອນໄດ້ຟ້ອນໃສ່ກັນເນາະ ໄດ້ຍົກແກ້ວຕຳຈອກກັນໄປ. ຕອນນີ້ນີ້ມີປາກົດການຫຍໍ້ທໍ້ເກີດຂຶ້ນແລ້ວເດີພີ່ນ້ອງເດີ. ກົດລະບຽບທີ່ເຮົາແຈ້ງໄວ້ແຕ່ເບື້ອງຕົ້ນ ເພິ່ນວ່າຫ້າມລົງໄປຍ່ຽວໃສ່ນ້ຳ. ຕອນນີ້ມີຜູ້ຝ່າຝືນ. ຮະ? ຫຼົງເມືອງລາວໄປມ້ວນປາກເມື່ອກີ້ນີ້ ໂອ້ ບໍ່ແມ່ນ ບໍ່ໄດ້ລະ ນ້ຳແລ້ວເຂົາເຄັມເດີ ເຂົາເຄັມຫຼ້າໄດ້ກຸຍໆພ້ອມ. ຢ່າແມ່ນຍ່ຽວຜູ້ຍິງເດີ ເບິ່ງຊົງເດີ. ໂອ້ຍ ແຕ່ວ່າຫ້າມແຕ່ໃດກໍບໍ່ຟັງ ແຕ່ວ່າສັງເກດເບິ່ງໂລດ ຜູ້ໃດລົງໄປນັ່ງຢູ່ນ້ຳແລ້ວຈຶ້ງຢູ່ ຈຶ້ງຢູ່ບໍ່ເໜັງບໍ່ຕີງປະມານ 2 ນາທີ ແມ່ນເພິ່ນໂລດແຫຼະ. ເພິ່ນວ່າ 2 ນາທີກໍມີແຮງ. ສັງເກດໄດ້ງ່າຍໆ ຄັນຜູ້ໃດລົງໄປນີ້ ໄປຢູ່ນ້ຳນັ້ນໂລດ. ດຽວນີ້ເພິ່ນຫຼິ້ນຫຼາຍມື້ເດີພີ່ນ້ອງ ຄືເລີ່ມແຕ່ວັນທີ 12 ເລີ່ມແຕ່ວັນທີ 12 ມາຈົນຮອດວັນທີ 17 ມື້ນີ້ມື້ສຸດທ້າຍແລ້ວ ດຽວນີ້. ເພິ່ນຫຼິ້ນຫົກມື້ຢູ່ນີ້ນະ. ບ່ອນອື່ນຫຼິ້ນແຕ່ສາມມື້ເນາະ ຢູ່ນີ້ຫຼິ້ນຫົກມື້. ຄົນກຳລັງໜາແໜ້ນ. ຕອນນີ້ 4 ໂມງເຄິ່ງ.